ສະບາຍດີທ່ານຜູ້ຊົມ. ສະບາຍດີທຸກທ່ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການສື່ສານຜ່ານຝຸ່ນ, ຊີວິດໃກ້ຝຸ່ນ, ຜົນກະທົບຈາກລົມຫາຍໃຈດຽວກັນ ຈາກມະຫາວິທະຍາໄລສຸພານຸວົງ. ຮັບໜ້າທີ່ດຳເນີນລາຍການໂດຍ ແຄັດຕາລີນ ໜົງສຸລິດ ພ້ອມດ້ວຍ ເພັດມະນີ ຄຳເຄືອງ. ເຊິ່ງລາຍການສື່ສານຜ່ານຝຸ່ນຂອງພວກເຮົາ ເປັນລາຍການທີ່ນຳສະເໜີກ່ຽວກັບບັນຫາໝອກຄວັນມົນລະພິດທາງດ້ານອາກາດ ທີ່ພວກເຮົາກຳລັງປະສົບພົບເຈີໃນປັດຈຸບັນ ຫຼື ຮູ້ຈັກກັນດີໃນນາມຝຸ່ນ PM2.5. ບັນຫາຝຸ່ນເປັນອີກປັດໄຈໜຶ່ງທີ່ມີຜົນກະທົບຕໍ່ສຸຂະພາບຂອງພວກເຮົາໂດຍກົງ. ດັ່ງນັ້ນ, ການເຂົ້າໃຈ ແລະ ຮູ້ວິທີປ້ອງກັນ ຈຶ່ງເປັນສິ່ງສຳຄັນຫຼາຍ. ສຳລັບຝຸ່ນ PM2.5 ແມ່ນຝຸ່ນທີ່ມີຂະໜາດນ້ອຍ ຈົນເຮົາບໍ່ສາມາດເບິ່ງເຫັນໄດ້ດ້ວຍຕາເປົ່າ ແລະ ມັນສາມາດແຊກຊຶມເຂົ້າໄປໃນລະບົບທາງເດີນຫາຍໃຈ, ເຊິ່ງອາດສົ່ງຜົນກະທົບຕໍ່ປອດ ແລະ ສຸຂະພາບໂດຍລວມ. ເຈົ້າ, ແມ່ນແລ້ວ, ເຊິ່ງວ່າສາເຫດຫຼັກຂອງການຈຸດເຜົາໃນພື້ນທີ່ກະເສດ, ການຈຸດປ່າເຮັດໄຮ່ເຮັດສວນຂອງພໍ່ແມ່ປະຊາຊົນ, ລວມເຖິງໄຟປ່ານັ້ນເອງ. ເຈົ້າ, ທ່ານຜູ້ຊົມ, ໃນຊ່ວງສອງສາມມື້ທີ່ຜ່ານມາ, ສະພາບຄຸນນະພາບອາກາດໃນຫຼາຍພື້ນທີ່, ໂດຍສະເພາະໃນຕົວເມືອງ ແລະ ເຂດພາກເໜືອ, ຍັງຄົງຢູ່ໃນລະດັບທີ່ໜ້າເປັນຫ່ວງ, ໂດຍຄ່າຝຸ່ນລະອອງມີແນວໂນ້ມສູງຂຶ້ນຫຼາຍ. ໂດຍຂໍ້ມູນຈາກການຕິດຕາມຄຸນນະພາບອາກາດ ສະແດງໃຫ້ເຫັນວ່າ ຄ່າຝຸ່ນ PM2.5 ໃນຫຼາຍເວລາຂອງມື້, ໂດຍສະເພາະຕອນເຊົ້າ ແລະ ຕອນບ່າຍ, ມັກຈະຢູ່ໃນລະດັບທີ່ບໍ່ດີຕໍ່ສຸຂະພາບ, ຫາມີຜົນກະທົບສູງ, ເຊິ່ງວ່າເກີນຄ່າມາດຕະຖານທີ່ກຳນົດໄວ້ຫຼາຍ. ສ່ວນສາເຫດຫຼັກຍັງຄົງມາຈາກການເຜົາໄມ້ໃນພື້ນທີ່ໂລ່ງ, ການຈູດປ່າ, ຈູດໄຮ່ ແລະ ຄວັນຈາກຍານພາຫະນະ, ລວມໄປເຖິງສະພາບອາກາດທີ່ປິດ, ບໍ່ມີຝົນ, ບໍ່ມີລົມ, ເຮັດໃຫ້ຝຸ່ນສະສົມຢູ່ໃນອາກາດ. ເຈົ້າ, ແມ່ນແລ້ວ, ເຊິ່ງຜົນກະທົບຈາກຝຸ່ນຄວັນ PM2.5 ຍັງຄົງເພີ່ມຂຶ້ນສູງຢ່າງຕໍ່ເນື່ອງ. ເຈົ້າ. ເຊິ່ງອີກໜຶ່ງໃນປັດໄຈຄື ການຂາດແຄນຝົນຕົກໃນໄລຍະດັ່ງກ່າວ, ມັນສົ່ງຜົນໃຫ້ຝຸ່ນລະອອງບໍ່ຖືກຊຳລະລ້າງອອກຈາກອາກາດ, ປະກອບກັບສະພາບອາກາດທີ່ນິ່ງ ແລະ ການເຄື່ອນໄຫວຂອງລົມທີ່ຈຳກັດ, ຍິ່ງເຮັດໃຫ້ຝຸ່ນສະສົມໜາແໜ້ນຂຶ້ນ. ເຈົ້າ, ພ້ອມກັນນັ້ນ, ການຈູດປ່າ, ຈູດໄຮ່ເພື່ອກະສິກຳ ກໍແມ່ນອີກໜຶ່ງປັດໄຈທີ່ສຳຄັນ ທີ່ມີທ່າທີເພີ່ມຂຶ້ນຫຼາຍກວ່າທຸກປີ, ໂດຍສາມາດສັງເກດໄດ້ຈາກຈຸດຄວາມຮ້ອນທີ່ເກີດຂຶ້ນຢ່າງໜາແໜ້ນໃນຫຼາຍພື້ນທີ່. ຄວັນຈາກການເຜົາໄໝ້ເຫຼົ່ານີ້ໄດ້ກະຈາຍຕົວເຂົ້າສູ່ເຂດເມືອງ ຜ່ານການພັດພາຂອງລົມ ທັງຈາກພາຍໃນ ແລະ ບາງສ່ວນຈາກປະເທດໃກ້ຄຽງ. ເຈົ້າ. ຜົນກະທົບທີ່ເຫັນໄດ້ຢ່າງຊັດເຈນກໍຄື ທົ່ວເມືອງ ແລະ ຫຼາຍແຂວງຖືກປົກຄຸມໂດຍໝອກຄວັນ, ທັດສະນະວິໄສຫຼຸດລົງຕ່ຳ, ເຮັດໃຫ້ການເບິ່ງເຫັນທິວທັດທຳມະຊາດບໍ່ຊັດເຈນ, ພູເຂົາກໍຈາງເຕັມໄປດ້ວຍໝອກຄວັນ ຈົນບໍ່ສາມາດເບິ່ງເຫັນໄດ້. ບາງມື້ມີການວັດຄ່າຝຸ່ນ PM2.5 ເກີນຄ່າມາດຕະຖານ ຢູ່ໃນລະດັບທີ່ສົ່ງຜົນກະທົບຕໍ່ສຸຂະພາບຢ່າງຮຸນແຮງ. ເຈົ້າ, ເມື່ອເວົ້າເຖິງດ້ານສຸຂະພາບ, ສັງເກດໄດ້ວ່າພໍ່ແມ່ປະຊາຊົນເລີ່ມປະສົບອາການໄອ, ແສບຄໍ, ແສບດັງ, ເຊິ່ງຜູ້ທີ່ມີໂລກລະບົບທາງເດີນຫາຍໃຈ ຄວນຕ້ອງເຝົ້າລະມັດລະວັງເປັນພິເສດ. ເຈົ້າ. ສ່ວນຕົວຂອງຂ້າພະເຈົ້າເອງ, ເມື່ອເວລາຂັບຂີ່ລົດກໍໄດ້ໃສ່ໜ້າກາກຢູ່ເປັນປະຈຳ, ຍັງຮູ້ສຶກແສບດັງ, ຫາຍໃຈບໍ່ອີ່ມ, ແສບຕາ ແລະ ຮ້ອນອົບເອົ້າ. ຕໍ່ໃຫ້ເຮົາຈະປ້ອງກັນຕົນເອງດີສ່ຳໃດ ຫຼືວ່າຫຼີກລ່ຽງ, ແຕ່ຍັງຫາກບໍ່ມີຝົນຕົກລົງມາຊ່ວຍຊຳລະລ້າງອາກາດ ຫຼື ການຄວບຄຸມການຈູດປ່າ, ຈູດຂີ້ເຫຍື້ອທີ່ຍັງບໍ່ຖືກການຈັດການຢ່າງເຂັ້ມງວດ, ສະຖານະການຝຸ່ນອາດຈະຍັງຄົງຢູ່ ຫຼື ອາດຈະເພີ່ມຂຶ້ນໄດ້ໃນໄລຍະຕໍ່ໄປ. ສະນັ້ນແລ້ວ, ຢາກໃຫ້ພໍ່ແມ່ປະຊາຊົນຢຸດການຈູດເຜົາທຸກຮູບແບບ, ເຈົ້າ ບໍ່ວ່າຈະເປັນການຈູດປ່າ ຫຼື ຈູດຂີ້ເຫຍື້ອ, ເພາະທຸກຄັ້ງທີ່ມີການຈູດ, ບໍ່ແມ່ນແຕ່ຄວັນທີ່ລອຍຂຶ້ນ, ແຕ່ແມ່ນມົນລະພິດທີ່ເຮົາກຳລັງສູດເຂົ້າໄປໃນປອດ. ຕອນນີ້ຄ່າຝຸ່ນສູງເກີນມາດຕະຖານ, ອາກາດບໍ່ປອດໄພອີກຕໍ່ໄປ. ເຈົ້າ, ນອກຈາກນັ້ນ, ການດູແລຕົວເອງກໍສຳຄັນບໍ່ແພ້ກັນ. ຂໍໃຫ້ທຸກຄົນໃສ່ໜ້າກາກອະນາໄມເມື່ອອອກຈາກບ້ານ, ຫຼີກລ່ຽງກິດຈະກຳກາງແຈ້ງໃນຊ່ວງທີ່ມີຝຸ່ນສູງ, ດື່ມນ້ຳໃຫ້ຫຼາຍ, ປິດປະຕູໃຫ້ແຈບ ແລະ ຢ່າໃຫ້ຄວັນເຂົ້າໃນເຮືອນ. ຖ້າມີອາການໄອ, ຫາຍໃຈລຳບາກ, ຄວນໄປພົບແພດ. ສຸຂະພາບບໍ່ແມ່ນເລື່ອງນ້ອຍ ແລະ ອາກາດດີກໍບໍ່ແມ່ນສິ່ງທີ່ຈະດີໄດ້ ຖ້າພວກເຮົາບໍ່ຊ່ວຍກັນ. ຂໍໃຫ້ທຸກຄົນເລີ່ມຈາກຕົນເອງ ແລະ ຮັກສາຕົນເອງ, ເພາະການປ່ຽນແປງເລີ່ມຈາກພວກເຮົາ. ຢຸດຈູດມື້ນີ້ເພື່ອອາກາດດີ ແລະ ຊີວິດທີ່ປອດໄພ. ຕໍ່ໄປເຮົາໄປເບິ່ງການລາຍງານຂອງກົມອຸຕຸນິຍົມ ແລະ ອຸທົກກະສາດ ກ່ຽວກັບພະຍາກອນອາກາດໃນຊ່ວງນີ້. ເຈົ້າ. ຈາກກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ລາຍງານພະຍາກອນອາກາດປະຈຳວັນທີ 6 ເມສາ 2026 ວ່າດ້ວຍຄວາມກົດດັນຕ່ຳຂອງອາກາດຮ້ອນ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ອາກາດຮ້ອນຫາຮ້ອນອ້າວຫຼາຍຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້. ເຊິ່ງແຂວງພະບາງຂອງພວກເຮົາ ອຸນຫະພູມຕ່ຳສຸດຢູ່ທີ່ 23 ອົງສາ ແລະ ອຸນຫະພູມສູງສຸດຢູ່ທີ່ 38 ອົງສາ, ມີຝົນຕົກເປັນບາງບ່ອນ. ເຈົ້າ, ນອກຈາກນີ້ ກົມອຸຕຸນິຍົມ ແລະ ອຸທົກກະສາດ ຍັງໄດ້ອອກຄຳເຕືອນອີກວ່າ ເນື່ອງຈາກໃນໄລຍະນີ້ມີສະພາບອາກາດຮ້ອນອ້າວ ແລະ ອົບເອົ້າຫຼາຍໃນຕອນບ່າຍເປັນໄລຍະຕິດຕໍ່ກັນຫຼາຍວັນ, ດັ່ງນັ້ນ ຂໍແຈ້ງເຕືອນເຖິງພໍ່ແມ່ປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນອົບເອົ້າຫຼາຍ, ຊຶ່ງຈະເຮັດໃຫ້ເກີດມີອັກຄີໄພ, ໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມກັນນີ້ ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ຊຶ່ງໃນໄລຍະນີ້ອາດຈະເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ຂໍຂອບໃຈຂໍ້ມູນຈາກກົມອຸຕຸນິຍົມ ແລະ ອຸທົກກະສາດ. ຕໍ່ໄປເປັນການລາຍງານສະຖານະການຝຸ່ນຄວັນ PM 2.5 ເຈົ້າ ຢູ່ໃນບັນດາແປດແຂວງພາກເໜືອ, ເຊິ່ງເປັນຂໍ້ມູນຈາກ IQ Air ປະຈຳວັນທີ 6 ເມສາ. ພາບອິນໂຟກຣາຟິກທີ່ທຸກທ່ານກຳລັງເຫັນໃນຕອນນີ້ ຄືການຈັດອັນດັບຂອງບັນດາແປດແຂວງພາກເໜືອ, ເລີ່ມຕົ້ນໂດຍແຂວງທີ່ມີດັດຊະນີຄຸນນະພາບອາກາດສູງສຸດ ໄດ້ແກ່ແຂວງຫຼວງພະບາງ ມີຄ່າດັດຊະນີຄຸນນະພາບສູງສຸດຢູ່ທີ່ 232 AQI ຢູ່ໃນລະດັບທີ່ສົ່ງຜົນກະທົບຮ້າຍແຮງທີ່ສຸດ. ຕໍ່ມາແຂວງອຸດົມໄຊ ມີຄ່າດັດຊະນີຄຸນນະພາບອາກາດຢູ່ທີ່ 203 AQI, ຕາມມາດ້ວຍແຂວງຫຼວງນ້ຳທາ ແລະ ແຂວງຊຽງຂວາງ ມີຄ່າດັດຊະນີຄຸນນະພາບອາກາດເທົ່າກັນ ກໍຄືຢູ່ທີ່ 199 AQI, ແຂວງໄຊຍະບູລີ ມີຄ່າດັດຊະນີຄຸນນະພາບອາກາດຢູ່ທີ່ 198 AQI. ຕໍ່ມາແມ່ນແຂວງບໍ່ແກ້ວ ມີຄ່າດັດຊະນີຄຸນນະພາບອາກາດຢູ່ທີ່ 193 AQI, ແຂວງຜົ້ງສາລີ ມີຄ່າດັດຊະນີຄຸນນະພາບອາກາດຢູ່ທີ່ 178 AQI, ສຸດທ້າຍແມ່ນແຂວງຫົວພັນ ມີຄ່າດັດຊະນີຄຸນນະພາບອາກາດຢູ່ທີ່ 163 AQI, ເຊິ່ງຢູ່ໃນລະດັບທີ່ສົ່ງຜົນກະທົບຕໍ່ສຸຂະພາບທັງແປດແຂວງ. ເຊິ່ງປະລິມານຝຸ່ນຄວັນ PM 2.5 ຈາກບັນດາແປດແຂວງພາກເໜືອ, ແຂວງຫຼວງພະບາງຄອງອັນດັບທີໜຶ່ງ ໂດຍມີປະລິມານຄ່າຝຸ່ນຄວັນ PM 2.5 ສູງກວ່າໝູ່ຢູ່ທີ່ 157 ໄມໂຄຣກຣາມຕໍ່ແມັດກ້ອນ. ຕາມມາຕິດໆແມ່ນແຂວງອຸດົມໄຊ ມີປະລິມານຄ່າຝຸ່ນຢູ່ທີ່ 127 ໄມໂຄຣກຣາມຕໍ່ແມັດກ້ອນ. ແຂວງຫຼວງນ້ຳທາມີປະລິມານຄ່າຝຸ່ນຢູ່ທີ່ 124 ໄມໂຄຣກຣາມຕໍ່ແມັດກ້ອນ. ຕໍ່ມາແມ່ນແຂວງຊຽງຂວາງ ມີຄ່າຝຸ່ນປະລິມານຢູ່ທີ່ 123 ໄມໂຄຣກຣາມຕໍ່ແມັດກ້ອນ. ແຂວງໄຊຍະບູລີມີປະລິມານຄ່າຝຸ່ນຢູ່ທີ່ 122 ໄມໂຄຣກຣາມຕໍ່ແມັດກ້ອນ. ແຂວງບໍ່ແກ້ວມີປະລິມານຄ່າຝຸ່ນຢູ່ທີ່ 114 ໄມໂຄຣກຣາມຕໍ່ແມັດກ້ອນ. ແຂວງຜົ້ງສາລີມີປະລິມານຄ່າຝຸ່ນ 94 ໄມໂຄຣກຣາມຕໍ່ແມັດກ້ອນ ແລະ ແຂວງສຸດທ້າຍ ແຂວງຫົວພັນ ມີປະລິມານຄ່າຝຸ່ນຢູ່ທີ່ 72 ໄມໂຄຣກຣາມຕໍ່ແມັດກ້ອນ, ຢູ່ໃນລະດັບສີເຫຼືອງຫາສີແດງ, ຢູ່ໃນເກນທີ່ສົ່ງຜົນກະທົບຕໍ່ສຸຂະພາບ. ຕໍ່ໄປເປັນການລາຍງານປະລິມານຝຸ່ນຄວັນ PM 2.5 ຢູ່ທີ່ນະຄອນຫຼວງພະບາງ ໃນຊ່ວງລະຫວ່າງວັນທີ 4 ຫາວັນທີ 6 ເມສາ 2026 ຈາກຂໍ້ມູນ AQI ພົບວ່າໃນວັນເສົາທີ 4 ເມສາ ມີປະລິມານຄ່າຝຸ່ນຄວັນ PM 2.5 ຢູ່ທີ່ 226 ໄມໂຄຣກຣາມຕໍ່ແມັດກ້ອນ. ວັນອາທິດທີ 5 ເມສາ ມີປະລິມານຝຸ່ນຄວັນຢູ່ທີ່ 187 ໄມໂຄຣກຣາມຕໍ່ແມັດກ້ອນ ແລະ ວັນອັງຄານ ມີປະລິມານຄ່າຝຸ່ນຢູ່ທີ່ 157 ໄມໂຄຣກຣາມຕໍ່ແມັດກ້ອນ, ເຊິ່ງຄ່າຝຸ່ນທີ່ກວດພົບຖືວ່າຢູ່ໃນລະດັບທີ່ສົ່ງຜົນກະທົບຕໍ່ສຸຂະພາບ. ສ່ວນດັດຊະນີຄຸນນະພາບອາກາດ ຫຼື AQI ຂອງນະຄອນຫຼວງພະບາງ ໃນວັນທີ 4 ເມສາ ມີຄ່າດັດຊະນີຄຸນນະພາບ 303 AQI, ຕໍ່ມາວັນທີ 5 ເມສາ ມີຄ່າດັດຊະນີຄຸນນະພາບຢູ່ທີ່ 262 AQI ແລະ ວັນທີ 6 ເມສາ ມີຄ່າດັດຊະນີຄຸນນະພາບຢູ່ທີ່ 232 AQI ຈັດຢູ່ໃນເກນສົ່ງຜົນກະທົບຫາສົ່ງຜົນກະທົບຮ້າຍແຮງ. ສະນັ້ນກໍຮຽກຮ້ອງໃຫ້ທຸກທ່ານພະຍາຍາມປ້ອງກັນຕົນເອງ ຈາກອັນຕະລາຍ ໂດຍໃສ່ໜ້າກາກອະນາໄມ ແລະ ໝັ່ນລ້າງມືດ້ວຍນ້ຳສະອາດຢູ່ເປັນປະຈຳ. ທີ່ສຳຄັນ, ໃຫ້ສັງເກດອາການຂອງຄົນທີ່ທ່ານຮັກ. ຖ້າຫາກມີຄວາມຜິດປົກກະຕິທາງລະບົບທາງເດີນຫາຍໃຈ, ແມ່ນໃຫ້ຮີບພົບທ່ານໝໍໂດຍດ່ວນ. ທ່ານຜູ້ຊົມ, ໃນໄລຍະທີ່ຜ່ານມາ, ສາຂາສື່ສານມວນຊົນ ຄະນະພາສາສາດ ໄດ້ຈັດໂຄງການປະກວດຮູບເງົາສັ້ນ ພາຍໃຕ້ຫົວຂໍ້ ເພາະເຮົາມີລົມຫາຍໃຈດຽວກັນ ເຈົ້າ ເຊິ່ງເປັນການຮ່ວມມືກັບໂຄງການແກ້ບັນຫາມົນລະພິດຝຸ່ນຄວັນພາກເໜືອ ແລະ ຮ່ວມແກ້ໄຂບັນຫາຝຸ່ນຄວັນອະນຸພູມິພາກລຸ່ມແມ່ນ້ຳຂອງເຊີງຮຸກ ທີ່ມີຜົນຕໍ່ສຸຂະພາວະນຳໄປສູ່ອາກາດສະອາດທີ່ຢັ້ງຢືນ. ເຊິ່ງໂຄງການນີ້ເປັນເວທີໃຫ້ນັກສຶກສາ ແລະ ໄວໜຸ່ມໄດ້ສະແດງຄວາມສາມາດດ້ານການຜະລິດສື່ຜ່ານຮູບເງົາສັ້ນ, ພ້ອມທັງສະທ້ອນບັນຫາສັງຄົມ, ໂດຍສະເພາະບັນຫາສິ່ງແວດລ້ອມ. ຕໍ່ໄປຂໍເຊີນທ່ານຮັບຊົມອີກໜຶ່ງຜົນງານທີ່ໄດ້ຮັບລາງວັນຈາກໂຄງການ, ໂດຍຜົນງານນີ້ໄດ້ຮັບລາງວັນອັນດັບ 2 ຈາກການປະກວດຮູບເງົາສັ້ນ. ສຳລັບເລື່ອງທີ່ມີຊື່ວ່າ ສູດ, ເນື້ອໃນຈະເປັນແນວໃດນັ້ນ, ເຊີນທຸກທ່ານຕິດຕາມຮັບຊົມ. ຢ່າເປີດລູກ ຢ່າເປີດ ຢ່າເປີດລູກ ອາກາດຂ້າງນອກມັນບໍ່ດີ ມັນບໍ່ແມ່ນອາກາດເຮົາໃດ໋ລູກ. ແມ່ ຄົນອື່ນຍັງຫາຍໃຈໄດ້ຢູ່ບໍ່? ກະໄດ້ຢູ່ ແຕ່ບໍ່ຮູ້ວ່າເຂົາເຈົ້າສູດຫຍັງເຂົ້າໄປນີ້. ໄປ ເຮົາໄປນັ່ງເນາະລູກເນາະ ໄປ ເຮົາໄປນັ່ງ. ສະບາຍດີ. ສະບາຍດີ. ມາຈາກທາງໃດນໍ? ມາແຕ່ໄຊຍະບູລີ. ເຄີຍໄປຕັດກຸງສີແລ້ວບໍ່ເຈົ້າ? ຍັງບໍ່ເຄີຍໄປ. ດຽວມື້ນີ້ເຮົາໄປນຳກັນເນາະ. ແມ່ ຫາຍໃຈບໍ່ອອກ. ໂອ້ ຖ້າແມ່ບາດໜຶ່ງເດີລູກເດີ ດຽວແມ່ໄປເອົາຢາມາໃຫ້ກ່ອນລູກ. ອ້າປາກແມ່ລູກ ອ້າປາກແມ່ ລູກອ້າປາກ. ເປັນໄຂ້ໄຂ້ແລ້ວບໍ່? ແມ່ມັນເອີຍ ເປັນແນວໃດລູກເຮົານະ ດີຂຶ້ນແດ່ລະບໍ່? ພໍ່ມັນ ເຈົ້າຮູ້ບໍ່ວ່າຝຸ່ນຄວັນມັນບໍ່ໄດ້ຄິດທີ່ຈະທຳລາຍໃຜໃດ ມັນລອຍຢູ່ຕາມອາກາດ ບໍ່ຮູ້ວ່າມື້ໃດມື້ໜຶ່ງຄົນຈະສູດດົມມັນເຂົ້າໄປ. ມື້ນີ້ອາກາດດີຂຶ້ນບໍ່? ເອົາລະທ່ານຜູ້ຊົມ, ໄລຍະຕໍ່ໄປພວກເຮົາຈະໃຫ້ທຸກທ່ານມາຮຽນຮູ້ກັບຝຸ່ນໃຫ້ຫຼາຍຂຶ້ນ, ລວມທັງການຮັບມືກັບໄລຍະຄວາມຮູ້ສູ້ຝຸ່ນ. ຈາກໄຟປ່າສູ່ຝຸ່ນ PM2.5. ໄຟປ່າ ແລະ ໄຟທີ່ເກີດຈາກການຈູດເຜົາໃນພື້ນທີ່ກະເສດ, ໂດຍສະເພາະໃນພາກເໜືອ ຊ່ວງຕົ້ນປີ ເປັນສາເຫດຫຼັກທີ່ເຮັດໃຫ້ຄ່າຝຸ່ນ PM2.5 ຂຶ້ນສູງເກີນຄ່າມາດຕະຖານຫຼາຍເທົ່າ, ສົ່ງຜົນກະທົບຮ້າຍແຮງຕໍ່ສຸຂະພາບໃນໄລຍະຍາວ ເຊັ່ນ ມະເຮັງປອດ ແລະ ໂລກລະບົບທາງເດີນຫາຍໃຈ, ໂດຍເປັນບັນຫາທີ່ຕໍ່ເນື່ອງກວ່າ 15 ປີ ແລະ ຮຸນແຮງຂຶ້ນຈາກສະພາບອາກາດທີ່ແຫ້ງ ແລະ ການຈູດເຜົາ. ສາເຫດຫຼັກເກີດຈາກການເຜົາເສດວັດຖຸທາງການກະເສດ, ໄຟປ່າ, ການຈູດປ່າເຮັດໄຮ່ ແລະ ການຈູດຂີ້ເຫຍື້ອ. ສອງ, ປັດໄຈທາງອຸຕຸນິຍົມວິທະຍາສາດ, ອາກາດປິດ ເຊັ່ນ ອາກາດຢຸດນິ່ງ, ລົມອ່ອນ, ພາວະອຸນຫະພູມປັ່ນປ່ວນ ແລະ ຄວາມກົດດັນອາກາດສູງ. ສາມ, ມົນລະພິດຂ້າມພົມແດນ, ການພັດທະນາຂອງຝຸ່ນຄວັນຈາກປະເທດເພື່ອນບ້ານທີ່ມີການເຜົາໄມ້ສູງ. ທີ່ຜ່ານໄປນັ້ນກໍຄືໄລຍະຄວາມຮູ້ສູ້ຝຸ່ນຈາກທາງມະຫາວິທະຍາໄລສຸພານຸວົງ. ເຈົ້າ. ທ່ານຜູ້ຊົມ, ອີງຕາມການແຈ້ງເຕືອນຈາກກົມອຸຕຸນິຍົມ ແລະ ອຸທົກກະສາດ ສະບັບເລກທີ 0354/ກອຕທ ລົງວັນທີ 6 ເມສາ ໃນໄລຍະວັນທີ 6 ຫາວັນທີ 10 2026 ນີ້, ມວນອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ. ຄາດຄະເນອຸນຫະພູມສູງສຸດໃນແຕ່ລະພາກ, ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ຄາດຄະເນອຸນຫະພູມສູງສຸດຢູ່ທີ່ 33 ຫາ 37 ອົງສາ, ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ຄາດຄະເນອຸນຫະພູມສູງສຸດຢູ່ທີ່ 35 ຫາ 41 ອົງສາ, ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຄາດຄະເນອຸນຫະພູມສູງສຸດຢູ່ທີ່ 30 ຂໍອະໄພ, ຄາດຄະເນອຸນຫະພູມສູງສຸດຢູ່ທີ່ 36 ຫາ 42 ອົງສາ, ພາກໃຕ້, ແຂວງສາລະວັນ, ເຊກອງ, ຈຳປາສັກ, ອັດຕະປື, ຄາດຄະເນອຸນຫະພູມສູງສຸດຢູ່ທີ່ 36 ຫາ 41 ອົງສາ, ນະຄອນຫຼວງວຽງຈັນ, ຂໍອະໄພ, ຄາດຄະເນອຸນຫະພູມສູງສຸດຢູ່ທີ່ 38 ຫາ 41 ອົງສາ. ເຈົ້າ, ນອກຈາກອາກາດທີ່ຮ້ອນອົບເອົ້າໃນຕອນບ່າຍແລ້ວ, ອາດຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ພໍ່ແມ່ປະຊາຊົນຕິດຕາມສະພາບອາກາດຢ່າງໃກ້ຊິດ. ຫຼີກລ່ຽງກິດຈະກຳກາງແຈ້ງໃນໄລຍະທີ່ມີແດດແຮງ ເພື່ອປ້ອງກັນພະຍາດລົມແດດ. ດື່ມນ້ຳໃຫ້ພຽງພໍເພື່ອທົດແທນການເສຍເຫື່ອ ແລະ ປ້ອງກັນຮ່າງກາຍຂາດນ້ຳ. ເຝົ້າລະວັງກຸ່ມສ່ຽງ, ໂດຍສະເພາະເດັກນ້ອຍ ແລະ ຜູ້ສູງອາຍຸທີ່ມີຄວາມສ່ຽງຕໍ່ຜົນກະທົບຈາກອາກາດຮ້ອນສູງ. ລະມັດລະວັງອັກຄີໄພ, ອາກາດແຫ້ງ ແລະ ຮ້ອນຫຼາຍ ອາດເຮັດໃຫ້ເກີດໄຟໄໝ້ໄດ້ງ່າຍ. ດ້ວຍຄວາມເປັນຫ່ວງເປັນໃຍຈາກທີມງານ Lao Youth Radio FM 90 ເມກາເຮີດ, ຂໍໃຫ້ທຸກທ່ານຮັກສາສຸຂະພາບ ແລະ ກຽມພ້ອມຮັບມືກັບສະພາບອາກາດໃນໄລຍະນີ້ຢ່າງມີສະຕິ. ເຈົ້າ, ຂໍຂອບໃຈຂໍ້ມູນຈາກເພຈ Lao Youth Radio FM 90 ເມກາເຮີດ. ເຈົ້າ. ທ່ານຜູ້ຊົມ, ລາຍການສື່ສານຜ່ານຝຸ່ນຂອງພວກເຮົາກໍໄດ້ດຳເນີນມາໃນໄລຍະສຸດທ້າຍກັນແລ້ວ. ພວກເຮົາພົບເຫັນໄດ້ວ່າປັດຈຸບັນ ບັນຫາຝຸ່ນເປັນສິ່ງທີ່ພວກເຮົາຈະຕ້ອງໄດ້ຊ່ວຍກັນປ້ອງກັນ ແລະ ປົກປັກຮັກສາສະພາບແວດລ້ອມຂອງພວກເຮົາໃຫ້ໜ້າຢູ່ ແລະ ເປັນມິດຕໍ່ກັບທຸກຄົນໃນສັງຄົມ. ເຈົ້າ, ແລະ ນີ້ຄືທັງໝົດຂອງລາຍການສື່ສານຜ່ານຝຸ່ນ ຈາກທາງມະຫາວິທະຍາໄລສຸພານຸວົງ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມ. ມື້ນີ້ພິທີກອນທັງສອງພ້ອມໂດຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.